ແຕ່ປັດຈຸບັນນີ້ເຈີບັນຫາໃຫຍ່ສຸດ ແມ່ນຄລີນິກເຖື່ອນຢູ່ບ້ານເຮົາຫຼາຍໆ, ສູນຄວາມງາມ ເຮັດທັນຕະແພດກໍໄດ້ດຽວນີ້. ປາໂທ້ ອັນນີ້ຄືຄວາມຈິງ. ໄປເບິ່ງໂລດ ສູນຄວາມງາມຫວຽດຫັ້ນນະ, ຄົນຫວຽດກໍເປັນເຈົ້າຂອງກໍມີ, ຄົນລາວເຮົາກໍຕ້ອງມີ ບໍ່ຂາດຈັນຍາບັນໜຶ່ງ ຄົນດຽວໄປກັອບປີ້ເພຈໃຫ້ຮ້ານຄລີນິກແຂ້ວເບິດ. ມັນບໍ່ໃຊ່ມາຍາດອາຊີບພວກນ້ອງໆທີ່ຮຽນໜັງສືແທ້. ສູນຄວາມງາມ ຕັດເລັບຫວຽດກໍເຮັດທັນຕະແພດໄດ້ ແມ່ນອີ່ຫຍັງ? ສະນັ້ນຕ້ອງໄດ້ເບິ່ງຄືນເລື່ອງກົດໝາຍ. ກົດໝາຍເຮົາມີ ແຕ່ພາກການປະຕິບັດກົດໝາຍ enforcement ຍັງບໍ່ທັນສູງເທື່ອ. ນີ້ຄືໂຄຈອນທີ່ງົບປະມານບໍ່ມີ, ເຄື່ອງມືບໍ່ພໍ, ບໍລິການຍັງບໍ່ທັນດີ, ຄົນເຈັບໄປຕ່າງປະເທດ, ລາຍໄດ້ມັນກໍຊິໝູນວຽນເປັນ ecosystem ຊີ້. ສະນັ້ນ ມື້ນີ້ນ້ອງຮູ້ບໍ່? ປະເທດລາວມີນັກທ່ອງທ່ຽວ 4 ລ້ານເທື່ອຄົນ, ເຊິ່ງອະນາຄົດນີ້ຕົວເລກຈະແຕະ 10 ລ້ານເທື່ອຄົນໄວໆນີ້, ເພາະອັດຕາການຂະຫຍາຍຕົວຂອງນັກທ່ອງທ່ຽວ 10 ກວ່າເປີເຊັນຕໍ່ປີ. ກຸ່ມເຫຼົ່ານີ້ມີປະກັນໄພ. ອ້າຍເຫັນກໍລະນີໜຶ່ງ ລົ້ມຢູ່ວັງວຽງ ຂາຫັກ ເຮລິຄອບເຕີພຸ້ນນະໄປຮັບ. ງົບປະມານເຂົາຂະໜາດໃດ? ສັ່ງລາວເດີນອາກາດມາຮັບເພື່ອໄປປິ່ນປົວຢູ່ໂຮງໝໍອຸດອນ. ສະແດງວ່າຫຍັງ? ງົບປະມານເຂົາດ້ານປະກັນໄພນີ້ມະຫາສານ. ສະນັ້ນ ຕະຫຼາດໃຫຍ່ທີ່ສຸດໃນການແພດຂອງເຮົາບໍ່ແມ່ນຄົນລາວ, ແມ່ນນັກທ່ອງທ່ຽວ, ເພາະເຂົາເຈົ້າມີປະກັນໄພແພງ ແລະເຂົາເຈົ້າຈ່າຍບໍ່ອັ້ນ. ສະນັ້ນເຮົາຊິດູດເງິນເຂົາເຈົ້າຈັ່ງໃດ? ໃຫ້ເຂົາເຈົ້າໄວ້ໃຈ, ໝັ້ນໃຈ.